ສະບາຍດີທຸກຄົນເນາະ, ມື້ນີ້ວັນທີ 8 ເນາະ ເດືອນ 4 ເນາະ ປີ 2025 ເຮົາຊິມາເບິ່ງບັນຍາກາດຢູ່ແຖວບຶງທາດຫຼວງນີ້ເນາະ, ເພາະວ່າເສັ້ນທາງນີ້ມັນມີການເປ່ເພເນາະ, ຊິໃຫ້ມາເບິ່ງວ່າເພິ່ນມີການແກ້ໄຂແລ້ວເນາະ ດຽວນີ້ເນາະ. ແມ່ນເພິ່ນໄດ້ຖົມແລ້ວເດ້ເນາະ, ຖົມປັບອັນນັ້ນໃຫ້ລົດທ່ຽວໄປທ່ຽວມາສະດວກແລ້ວເນາະ. ເດືອນກ່ອນຫັ້ນນະ ພໍດີມັນບໍລິເວນເຂດນີ້ເນາະ ມັນຍຸບເນາະ. ດຽວນີ້ແມ່ນເພິ່ນຖົມແລ້ວເນາະ, ເອົາຖົມເພື່ອໃຫ້ການສັນຈອນສະດວກສະບາຍນະ. ໄດ້ ໄລຍະທາງນີ້ກະ 600-700 ແມັດເນາະ, 600-700 ແມັດນີ້ເນາະ. ໄລຍະທາງທີ່ມັນດິນຍຸບນີ້ເນາະ, ເພິ່ນກຳລັງຖົມດິນໃໝ່ເນາະ. ເຫັນບໍ່? ໄປສຸດໆ ສຸດໆ. ລົດໄປກະເອົາລຳບາກໜ້ອຍໜຶ່ງເນາະ ເພາະວ່າເພິ່ນໄດ້ຍັງບໍ່ທັນແກ້ໄຂໄປຊົ່ວຄາວກ່ອນເນາະ. ເອົາລະ ແລ້ວສົງການນີ້ເພິ່ນກໍຊິໄດ້ປັບໜ້າທາງໃຫ້ມັນພຽງ ແລ້ວກໍຊິໄດ້ປູ ເອົາຢາງຕອຍມາລົງອີກເນາະ ໃຫ້ມັນງາມຄືເກົ່າເນາະ. ໃຫ້ເບິ່ງຄ່າວໆ ສ່ຳນີ້ເນາະ, ດຽວເຮົາຊິຍ່າງໄປເບິ່ງທາງດີແລ້ວເນາະ. ບໍລິເວນນີ້ມັນປັບ ລົດໃຫຍ່ໄປກະໄດ້ແລ້ວເນາະ ດຽວນີ້ເນາະ. ເອົາດິນມາຖົມໃຫ້ຮຽບຮ້ອຍ. ທາງນີ້ເປັນທາງດີໜ້ອຍໜຶ່ງເນາະ. ແຖວນີ້ກໍມັນກໍຫຼຸບໜ້ອຍໜຶ່ງນະນີ້.